ະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຫຼືວ່າອາຄາຍາເບີເລີນເນເນາະ ຊື່ ຄືວັນນີ້ເຮົາມາຢູ່ປ່າຕາມເຄີຍອີກແລ້ວພີ່ນ້ອງເອີຍ. ຊ່ວງວິກິດແບບໂລກໂຄວິດ-19 ກຳລັງລະບາດແບບນີ້ເນາະ ຕ້ອງເພິ່ງຕົວເອງໃຫ້ໄດ້ນະ ບໍ່ຕ້ອງເພິ່ງຄົນອື່ນ ເພິ່ງລັດຖະບານຢ່າງດຽວ. ບອກເລີຍວ່າລັດຖະບານບ້ານຂ້ອຍເນາະ ແບບນີ້ແຫຼະ ຫວັງວ່າທຸກຄົນເຂົ້າໃຈ. ຄືວັນນີ້ເຮົາມາເຂົ້າປ່າ ມາຈັບປານະ ມາຈັບປາ ເພາະວ່ານ້ຳເປັນແບບນັ້ນນະ ມັນແຫ້ງແລ້ງໝົດ ແຫ້ງແລ້ງໝົດເນາະ. ເຮົາຈະມີເປັນແບບນ້ຳບໍ່ເປັນຈຸດເປັນຈຸດທີ່ບໍ່ທັນແຫ້ງເນາະ ເຮົາຊິມາຈັບປາ ຈະມີໂຕປາພັນ ແລ້ວປາກັ້ງ ນ້ອງໄຊປາຄໍຫັ້ນເນາະ ຫຼາຍຊ່ວງນີ້ນະ. ຕາມພູຕາມປ່າ ຢູ່ບ້ານກໍຮ້ອນຫຼາຍທຸກຄົນເອີຍ ເຮົາມາຢູ່ປ່າ. ໂອເຄ ຂໍໃຫ້ທຸກຄົນຕິດຕາມຍາວໆໄປ. ຕອນນີ້ມາກັບພີ່ສາວ ແລ້ວກໍພີ່ສາວອີກຄົນ ແລ້ວກໍຕາກ້ອງເນາະ ຕາກ້ອງຫຼານຊາຍປະມານ 6 ຂວບ 5 ຂວບນີ້ແຫຼະ ບໍ່ໄວ້ໃຈຕາກ້ອງປານໃດ. ໂອເຄ ທຸກຄົນມາເລີຍ ເຮົາມາຈັບປາແບບນີ້ເລີຍ ມຶງເອີຍ ພີ່ສາວ ໂອ້ ໂອ້ ເນີ້ຍ ທຸກຄົນ ໂອ້ ເນີ້ຍ ເວລານ້ຳຂຸ່ນແລ້ວມັນຈະອອກມາເນາະ ນີ້ປາ ປາຊິວ ປາຊິວ ໄປເຮັດກ້ອຍ ອາໂລ ສຸດໆເລີຍ ສຸດໆເລີຍ ນີ້ ເອົາຂຶ້ນໄປອີກຂ້າງນອກ. ໂອ້ ປູ ປູ ໂອ້ ສຸດຍອດເລີຍ ສຸດຍອດເລີຍນີ້. ຄັ້ງໜຶ່ງນະ ມັນຈະໄດ້ປານນີ້ ສາມນີ້ເນາະ ນີ້ ໂອ້ ປາຊິວ ປາຊິວ ແລ້ວກໍປູນີ້ ໄດ້ຫຼາຍແລ້ວ ໄດ້ຫຼາຍແລ້ວ. ຄືນ້ຳແຫ້ງເນາະ ຄັນເຮົາບໍ່ມາເອົາກີ່ດຽວມັນແຫ້ງ ມັນກໍຈະບູດໝົດ ບູດແລ້ວລະ. ໂຊກດີເລີຍ ໂຊກດີເລີຍມື້ນີ້. ດຽວຊິຈັບໃຫ້ມັນໄດ້ຫຼາຍໆໜ້ອຍໜຶ່ງ ແລ້ວກໍຊິໄປເຮັດອາຫານ ໄປໝົກກິນ ໄປຍ່າງກິນ. ທຸກຄົນເຫັນບໍ່ນີ້ ປາ ໂອ້ໂຫ ສຸດຍອດເລີຍ. ເຫັນບໍ່ ເຈົ້າໃຫຍ່ໆ ສຸດຍອດເລີຍ ສຸດຍອດເລີຍ. ຕາກ້ອງຈັບດີໆ ຕາກ້ອງນະ. ໂອ້ ສຸດຍອດ ສຸດຍອດ. ມີຫຼາຍອີ່ຫຼີທຸກຄົນເອີຍ ເຫັນບໍ່? ວ່າໄງ? ຫາບອກຊິ ນີ້ສຸດຍອດເລີຍ ປາຊິວ ປາຊິວ ເອົາໄປກ້ອຍກິນ ໂອ້ ສຸດຍອດ. ບໍ່ໄວ້ໃຈຕາກ້ອງປານໃດມື້ນີ້ ໂອ້ ມືບາດເດ້. ແຄ່ວັງດຽວປະມານນີ້ນະ ໂອ້ ພໍກິນແລ້ວ. ຄືເຮົາເດີນເທົ້າມາໄກພໍສົມຄວນ ປະມານ ເອົາມໍເຕີໄຊມາປະມານ 4-5 ກິໂລ ແລ້ວກໍເດີນເທົ້າອີກປະມານ 30 ນາທີ ຈຶ່ງມາເຖິງນະ. ຄືຕອນແລກບອກວ່າຄິດວ່າຈະເອົາຕາກ້ອງສ່ວນຕົວມານຳ ຫຼານຊາຍຫັ້ນແຫຼະ ເປັນພີ່ຊາຍເຂົາອີກທີໜຶ່ງ ແຕ່ວ່າຄົນນີ້ໃຫ້ມັກນະ ໃຫ້ມານຳເນາະ ຢາກມານຳແມ່ເຂົາ ກໍເລີຍຈຳເປັນ ມາສີ່ຄົນບໍ່ໄດ້. ອັນນີ້ເປີ ແຫນເອົາມາບໍ່ຄ່ອຍ. ໂອ້ ນີ້ໆໆ ໄດ້ຕົວໜຶ່ງແລ້ວ. ນີ້ເຫັນບໍ່? ອັນນີ້ຄືປາ ໜ້າຈະເປັນປາພັນ. ນີ້ ຕາກ້ອງມາດູ ໂອ້ ຕາກ້ອງໂດນດ່າໄປຫຼາຍທີ່ລະ. ໂອ້ ມີຫຼາຍອີ່ຫຼີ ມີຫຼາຍອີ່ຫຼີທຸກຄົນເອີຍ. ຕົວນີ້ລະ ນີ້ຕາດູເອົາໄງ ໂດດທາງນີ້ມາ ມາ ມາ. ໂອ້ ນີ້ທຸກຄົນ ນີ້ ນີ້ເບິ່ງທຸກຄົນ ໂຄດຫຼາຍ ໂຄດຫຼາຍອີ່ຫຼີ. ປາຄໍ ປາຄໍ ບໍ່ແມ່ນປາຄໍ ປາກັ້ງເນາະ ປາກັ້ງ ເປັນນ້ອງຊາຍປາຄໍ. ນີ້ ອັນນີ້ຄືມັນໜ້າຕາມັນຄ້າຍໆຄືປາຄໍເລີຍ ແຕ່ວ່າມັນເປັນປາກັ້ງເນາະ ປາກັ້ງໂຕນີ້ຈະຢູ່ນຳຕາມລຳທານ. ນີ້ເປັນນ້ອງຊາຍຂອງປາຄໍ ຮຽກວ່າປາກັ້ງ. ໂອ້ ມີຫຼາຍເລີຍທຸກຄົນ ມີຫຼາຍເລີຍ ແຄ່ວັງດຽວນີ້. ໄດ້ລະ ຄືປາໂຕນີ້ນະ ເຮົາເອົາເປືອກຂອງມະຂາມປ້ອມເນາະ ເອົາເປືອກມະຂາມປ້ອມໄປຂູດ ຂູດ ຂູດໃສ່ ແລ້ວກໍໄປໝົກ ເປັນສະໝຸນໄພຊັ້ນດີຂອງອາຂ່າເນາະ ອາຫານສະໝຸນໄພນະ. ດຽວຊິເຮັດສູດອັນນີ້ໃຫ້ເບິ່ງ. ໂຕນີ້ແຫຼະ ຊິຟັກເນື້ອມັນມົນໆ ແລ້ວກໍເອົາອັນ ຢ່າງທີ່ບອກໄປເນາະ ເປືອກມະຂາມປ້ອມຫັ້ນນະ ຂູດ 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 ຂູດໃສ່ ແລ້ວກໍໄປໝົກກິນ ເອົາໃບຕອງໄປໝົກ. ໂອ້ໂຫ ອາຫານຊັ້ນດີຂອງອາຂ່າ. ໄດ້ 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 ມອງ ກໍມອງ ຕອນນີ້ ພາສາອາຂ່າຮຽກວ່າງາເດ ຫຼືວ່າງາເດອະ ງາເດ ຫຼືວ່າຕາເນ. ອາຍຸ ຕົກ ຕົກແລ້ວ ຍ້ອນໂຄສະນາຫຼາຍໂພດນີ້ ໄດ້ປາຊິວຢູ່. ໃຊ້ເວລາປະມານ 10 ນາທີຊື່ໆນະ ນີ້ໄດ້ເກືອບ ໄດ້ຫຼາຍແລ້ວ. ຄັນປະໄວ້ປະມານ 3-4 ມື້ແບບນີ້ມັນຈະແຫ້ງໝົດເນາະ ດຽວນີ້ເນາະ. ໂຊກດີທີ່ເຮົາມາເຈີກ່ອນ. ໂອ້ ໄດ້ຫຼາຍແລ້ວ. ໂອ້ ອຽນ ອຽນ ມີຮອດອຽນເວີຍ. ນີ້ມີອຽນ. ອາຍ ຕົກໃຈ ຕົກໃຈ ນຶກວ່າງູ ງູທີ່ໄຫນ ເປັນປາໄຫຼຕ່າງຫາກ. ວິທີການຈັບປາໄຫຼ. ເອີຍ ຈັບຍາກເວີຍ ມັນລື່ນ. ນີ້ຄືປາໄຫຼ ຄິດວ່າງູເນາະ. ນີ້ ໂອ້ ໄດ້ອີກໂຕໜຶ່ງແລ້ວ ອຽນ. ນີ້ ມີອຽນເນາະ ມີອຽນ ມີປາໄຫຼເຍອະເໝືອນກັນເນາະ. ໂອ້ ປາໄຫຼ ປາໄຫຼ ໂຕອຽນ ປາເຢັນ ປາເຢັນ ພາສາລື. ຈັບຍາກ. ເຍອະ ເຍອະ ນີ້ ສອງໂຕ ສາມໂຕແລ້ວ. ນີ້ເບິ່ງໄວ້ທຸກຄົນ ປາກັ້ງນະມັນຂຶ້ນໄປແບບນີ້ ປາກັ້ງ ປາກັ້ງ ນີ້ ນີ້ຄືປາກັ້ງ ນ້ອງຊາຍຂອງປາຄໍ ປາຄໍ. ນີ້ ນີ້ທຸກຄົນ ກໍຄືສັງເກດເບິ່ງຕາມນີ້ເລີຍ ຄືວ່າເມື່ອກ່ອນນະເຄີຍເປັນນ້ຳທີ່ໃຫຍ່ພໍສົມຄວນເນາະ ເປັນລຳທານທີ່ໃຫຍ່ພໍສົມຄວນ ຕອນນີ້ແຫ້ງແລ້ງ. ຖາມຜູ້ເຖົ້າຜູ້ແກ່ເຂົາບອກວ່າຕັ້ງແຕ່ເກີດມາເນາະ ຍັງໄມ່ເຄີຍເຫັນເລີຍ ຄືປີນີ້ເນາະ ອັນນີ້ປີແລກ ແລ້ວກໍຄັ້ງແລກທີ່ເຂົາເຫັນເໝືອນກັນ ແຫ້ງແລ້ງແບບນີ້. ຖ້າເປັນແບບນີ້ອີກຕໍ່ໄປປະມານ 3-4 ເດືອນຢ່າງນີ້ ຄວາມຫາຍະນະມາເຢືອນລະທຸກຄົນ. ແຫ້ງແລ້ງໝົດ. ມີຫອຍມັນຍັງຕາຍບັກຫຼາຍໆ ຫອຍເນາະ. ຄືວິທີການເວົ້າຂອງຂ້ອຍມັນຈະມີພາສາລາວ ພາສາໄທປົນໆກັນໄປເນາະ ເພາະວ່າປະມານ 80% ໃນຊ່ອງຂອງຂ້ອຍຈະເປັນຄົນໄທມາກກວ່າຄົນລາວເນາະ ກໍເລີຍວ່າຄຳສັບໃນທີ່ເປັນອັນພາສາລາວກັບພາສາໄທມັນຕ່າງກັນເນາະ ຈະພູດເປັນພາສາໄທໄປເລີຍ ແຕ່ວ່າຄຳສັບໃນທີ່ເໝືອນໆກັນກໍພູດເປັນພາສາລາວນີ້ແຫຼະ. ໂອເຄ. ນີ້ເຫັນອີກບໍ່ໜຶ່ງເນາະ ຍັງບໍ່ແຫ້ງເທື່ອຕົວນີ້ ຄືຖ້າຖິ້ມໄວ້ແບບນີ້ປະມານອີກ 3 ວັນ 4 ວັນແບບນີ້ເນາະ ມັນກໍຈະແຫ້ງແລ້ວນະ ແລ້ວປາແມ່ນຫຍັງ ຫອຍແມ່ນຫຍັງ ສັດທຸກຢ່າງທີ່ຢູ່ໃນນ້ຳມັນຈະຕາຍໝົດ. ໂຊກດີທີ່ມາທັນເນາະ ຢ່າງນ້ອຍກໍຈະເປັນອາຫານຂອງຂ້ອຍ ເຮັດໃຫ້ຂ້ອຍມີຊີວິດຕໍ່ໄປອີກໄດ້. ນີ້ມີຫອຍ ມີຫອຍ. ເຮັດໃຫ້ນ້ຳຂຸ່ນກ່ອນ ເຮັດໃຫ້ນ້ຳຂຸ່ນແລ້ວປາມັນຈະອອກມາຫາຍໃຈແບບນີ້. ຄືເບິ່ງແມ່ ນ້ຳມັນໃຫຍ່ພໍປະມານນະ ແຕ່ວ່າມັນແຫ້ງແບບນີ້ ໃຜຊິໄປເຊື່ອເນາະ ບໍ່ເຄີຍເຫັນ ບໍ່ເຄີຍຮູ້ ຄັ້ງແລກໃນຮອບຕັ້ງແຕ່ເກີດມາເລີຍ. ໂອ້ ແຫ້ງແລ້ງ ປາ ຫຼືວ່າຫອຍ ທຸກຢ່າງຕາຍໝົດ ນີ້ ແຫ້ງແບບນີ້. ນີ້ກໍເປັນເດືອນ ໂອ້ ຢ່າຍຸຕະ ເດືອນ ນີ້ຫອຍຕາຍໝົດ. ນີ້ກໍເປັນເດືອນເມສາຍົນລະ ດຽວອີກປະມານ 2 ເດືອນຝົນບໍ່ຕົກ ຄວາມຫາຍະນະມາເຢືອນລະທຸກຄົນເອີຍ. ນີ້ພື້ນປ່າຍັງອຸດົມສົມບູນຢູ່ ຟັງສຽງນົກສຽງໜູ. ໄປ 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 ແລ້ວກໍເຈີນ້ຳບໍ່ ເຈີບໍ່ນ້ຳທີ່ບໍ່ທັນແຫ້ງເນາະ ເປັນວັງ ເປັນວັງແບບນີ້ ເປັນເສື່ອຂ້ອຍບໍ່ ບາງທີຂ້ອຍພັກຢູ່ນີ້ແຫຼະ. ວິທີການຫາປູ ປູຫີນ ປູຫີນ ມັນບໍ່ຢູ່ ສົງໄສມັນອອກລະ ອັນນີ້ ໂຕນ້ອຍໆໜຶ່ງ. ສຳບາຍດີທ່ານຜູ້ຊົມ ຕອນນີ້ເຮົາມາກໍ່ໄຟເນາະ ເພື່ອວ່າຊິກິນເຂົ້າ ຊິເຮັດອາຫານທ່ຽງກິນນະ. ໃຊ້ເວລາດົນພໍສົມຄວນ ປະມານ 2 ຊົ່ວໂມງກວ່າໆແລ້ວ. ຄືການກໍ່ໄຟຢູ່ປ່າຕ້ອງເອົາເຄ່ຍໃບໄມ້ແບບນີ້ໃຫ້ອອກເນາະ ເພື່ອປ້ອງກັນໄຟໄໝ້ປ່າ. ແລ້ວກໍຫຼັງຈາກທີ່ເຮົາກິນເຂົ້າເສັດ ທຳອາຫານເສັດແລ້ວຕ້ອງດັບໄຟເນາະ ເອົານ້ຳມາຫົດ ເຮົາຫົດຈັ່ງຊັ້ນ ເພື່ອປ້ອງກັນໄວ້ກວ່າແກ່ ປ້ອງກັນໄວ້. ນີ້ຊິໃຫ້ມາເບິ່ງສີມືຂອງມື້ນີ້ເນາະ. ເຊີບາຕົວ ເຊີບາ ເອີ ໂຫ ສຸດຍອດເລີຍ ສຸດຍອດເລີຍ. ໄດ້ຫຼາຍເຕີບ ໄດ້ຫຼາຍເຕີບ. ນີ້ຄືປາກັ້ງ ນີ້ຄືປາພັນ ງາເດ້ ງາເດ້. ນີ້ຄືປາໄຫຼ ປາໄຫຼໄດ້ສາມໂຕ ປາໄຫຼ ຫຼືວ່າໂຕອຽນ. ແລ້ວກໍມີຫອຍເນາະ ນີ້ຫອຍ ປູ ເຍອະແຍະໄປໝົດ. ໂຕນີ້ຄືອອກ ກຳລັງອອກ ອ່ອນໆເນາະ ລອກຄາບ ລອກຄາບ. ຕອນນີ້ເຮົາຊິເຮັດອາຫານກິນ. ຫຼັງຈາກທີ່ກິນເຂົ້າອີ່ມແລ້ວກໍເຮົາຊິໄປຫາອີກເນາະ ປະມານ 2 ຊົ່ວໂມງ. ຫຼັງຈາກນັ້ນເຮົາຈຶ່ງກັບບ້ານ. ໂອເຄ ຕອນນີ້ເຮົາຊິໝົກ ແລ້ວກໍຊິຍ່າງກິນ ເຮັດຫຼາຍໆເມນູກິນເນາະ ບໍ່ກ່ຽວ ຈ້ະ ຈ້ະ. ໂອ້ ໄດ້ຫຼາຍເຕີບ ປະມານ 2 ກິໂລກວ່າ. ນີ້ປາໄຫຼຍັງບໍ່ທັນຕາຍ. ອາຄາມັນປຸຍັງ ງາພັດແຕ່ໄປມາຈະໄດ້ຊິງ. ທ່າມກາງປ່າດົງດິບ ນີ້. ໂອ້ ສຸດຍອດ ສຸດຍອດບັນຍາກາດ. ຄືຕອນນີ້ພີ່ສາວຈະຍ່າງປາກິນ ຍ່າງແລ້ວກໍໝົກກິນ ເຮັດສອງແນວ. ນີ້ປາກ້າງ. ອັນນີ້ຄືໃບສົບ ໃບສົບ. ບັນຍາກາດໂຄດດີເລີຍທຸກຄົນເອີຍ. ຫອຍເຍີະ ປູເດ້. ນີ້ຄືໂລງຊິງຊາ ໂລງຊິງຊາຂອງອາຄາຢູ່ປ່າ. ໂອ້ ໂຄດສະບາຍ. ອຸ້ຍ ເອົາລະທຸກຄົນ ຫຼັງຈາກທີ່ເຮົາກໍໃຊ້ເວລາພໍສົມຄວນເນາະ ນີ້ຕອນນີ້ສຸກແລ້ວ ສຸກແລ້ວ ຊິກິນເຂົ້າກັນ. ນີ້ ກິນເຂົ້າ ກິນເຂົ້າ. ນີ້ຈະມີປູ ຈີ່ປູ ແລ້ວກໍໝົກປາ ເຜັດປົ່ນ ແລ້ວກໍນີ້ໝາກຫວ້າ ມັນຄ້າຍໆຄືໝາກອັນນັ້ນເນາະ ໝາກເດືອຍ ບໍ່ແມ່ນໝາກເດືອຍ ໝາກເດື່ອເນາະ ແຕ່ວ່າບໍ່ແມ່ນໝາກເດື່ອເນາະ ໂຕນີ້ໝາກຫວ້າ ມັນຈະໃຫຍ່ກວ່າໂຕນີ້ ໝາກຫວ້າອ່ອນ ເວລາມັນໃຫຍ່ມາສ່ຳນີ້. ກິນເຂົ້າ ກິນເຂົ້າຕອນນີ້. ເອີຍ ກິນເຂົ້າຢູ່ປ່າ ກິນເຂົ້າຢູ່ປ່າເດີທຸກຄົນ ທ່າມກາງບັນຍາກາດທຳມະຊາດນີ້. ອັນນີ້ຄືໂຖງຂອງອາຄາເນາະ. ສັງຄົມອາດຈະປ່ຽນໄປ ໂລກອາດຈະປ່ຽນໄປ ແຕ່ວ່າຄວາມເປັນອາຄາຢູ່ໃນສາຍເລືອດຂອງອາຄາເນາະ ບໍ່ມີວັນປ່ຽນເນາະ ເປັນອາຄາເໝືອນເດີມ ອາຄາຄົນເດີມ. ໂອ້ໂຫ ຕອນນີ້ກິນເຂົ້ານີ້ສຸດໆເລີຍ ສຸດໆເລີຍທຸກຄົນເອີຍ. ໂອ້ ນີ້ຄືໝົກປາ ໝົກປາໃສ່ສົມພົດເນາະ ໝົກປາໃສ່ອັນຊີມະນະ ພາສາອາຄາຮຽກວ່າຊີມະ. ມີປາກັ້ງ ປາພັນ. ໂອ້ ທຳມະຊາດ ທຳມະຊາດຈິງໆ. ໂຕນີ້ໄປກັບລາບແມ່ນຫຍັງ ກັບກ້ອຍແມ່ນຫຍັງແຊບເນາະ ໂຕນີ້ເນາະ. ໜ້າກິນ ໜ້າກິນ. ນີ້ ກິນເຂົ້າກ່ອນທຸກຄົນ ກິນເຂົ້າກ່ອນ. ຄັ້ງແລກຊິຊິມປາພັນກ່ອນນີ້. ມາ ພີ່ຕາກ້ອງ ກັບຈຽວ ກັບຈຽວ. ກິນງ່າຍໆກັບພີ່ສາວ. ໂອ້ ສຸດຍອດ ສຸດຍອດ. ກັບເຂົ້າໜຽວ. ການກິນເຂົ້າຢູ່ປ່ານະ ກິນມີຫຍັງກໍແຊບໝົດ. ສັງສະບາຍ ຕາມໄປດ້ວຍອັນນີ້ນະ ໝາກຫວ້າ. ຈະມີລົດຊາດຝາດໆ ຝາດໆ ໜ້ອຍໜຶ່ງ ດີແທ້ນີ້ ຕົ້ມໃຫ້ສຸກແລ້ວກິນ ແຊບ ແຊບ. ຕົ້ມໃຫ້ສຸກແລ້ວຈ້ຳແຈ່ວ. ສຸດຍອດເລີຍ ສຸດຍອດເລີຍ. ຕາມໄປດ້ວຍປູ. ເອົາມາ ພໍ່ພີ່ ເອົາກ້ອງ ໂຕນີ້ຄືປູກຳລັງລອກຄາບເນາະ ລອກຄາບແລ້ວ ແລ້ວມັນອ່ອນໆ ນີ້. ຊິຊີມໃຫ້ເບິ່ງ ສຸດຍອດເລີຍ. ກິນໄດ້ທັງຂາມັນ ຖືວ່າອ່ອນ. ສຸດຍອດ ສຸດຍອດ. ມີຕົວເຜິ້ງຫຼາຍ ຫຼາຍໂພດ. ຕາມໄປດ້ວຍປາກັ້ງ ນີ້. ຄ້າຍໆ ຄືປາຄໍ່ນັ້ນ ແຕ່ລົດຊາດໂຕນີ້ຈະດີກວ່າປາຄໍ່ໜ້ອຍໜຶ່ງ. ເນື້ອມັນ ສຸດຍອດ ສຸດຍອດ. ໂອເຄ ຕອນນີ້ເຮົາຊິກິນເຂົ້າກ່ອນ. ຕາກ້ອງເບິ່ງຮູ້ສຶກວ່າຫິວແລ້ວ ຍັງເດັກຢູ່ເລີຍ ໂດນບັງຄັບ ໂດນບັງຄັບ. ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມແຟນເພຈຂອງອາຄານ້ອຍເນາະ ຈະບໍ່ພາດເວລາຂ້ອຍລົງລາວ ລົງເລື່ອງລາວຕ່າງໆ ແມ່ນຫຍັງເນາະ. ໂອເຄ ແລ້ວພົບກັນໃໝ່ໃນຄລິບໜ້າເນາະ. ໄປ ກິນເຂົ້າກ່ອນຕອນນີ້.